ສາລາທີ່ເຮົາໄປເອົາຢານີ້ ກະປະມານ 3 ຫຼັກ. ພາກຳລັງຮອດສຸກສາລາ ແລ້ວກໍຈະເປັນສຸກສາລາກິແນະ. ເຮົາໄປເອົາຢາແລ້ວເດີລູກ. ເຮົາຢາກຈະປະສົມຢາກ່ອນທຸກຄົນ. ເອົາ ສະບາຍດີທຸກຄົນ. ດຽວນີ້ເຮົາກໍຢາກຈະພາທຸກຄົນກະໄປເບິ່ງໄປຊົມ. ເຮົາຢາກຈະພາເມຍ ພາລູກໄປເອົາຢາທີ່ໂຮງໝໍນະທຸກຄົນ. ເປັນໄຂ້ເປັນຫວັດປະມານ 2 ທິດປາຍແລ້ວນະທຸກຄົນ. ເບິ່ງຫັ້ນ ໜ້າຕາເພິ່ນກະຄືແບບວ່າ ເຫັນບໍ່ ເປັນຫວັດເປັນໄອປະມານ 2 ທິດປາຍແລ້ວນະທຸກຄົນ. ແບບເພິ່ນບໍ່ໄດ້ກິນເຂົ້ານະ ກິນຢູ່ ແຕ່ແບບວ່າກິນເລັກໆນ້ອຍໆນະ ແລະກາງຄືນກະບໍ່ໄດ້ຫຼັບບໍ່ໄດ້ນອນນະທຸກຄົນ. 2 ທິດປາຍແລ້ວ ທັງເປັນໄອແບບນີ້ນະ. ແລ້ວເຮົາຢາກຈະພາເມຍໄປເອົາຢາທີ່ໂຮງໝໍນະທຸກຄົນ. ຢູ່ນີ້ນະ ດຽວນີ້ກໍປະມານ 4-5 ໂມງແລ້ວນະທຸກຄົນ. ບໍ່ຮູ້ວ່າເຂົາເຈົ້າຍັງຂຶ້ນການຢູ່ບໍ່ນະ ຫຼືວ່າເຂົາເຈົ້າຍັງໃຫ້ຢູ່ບໍ່ ແລ້ວເຮົາກໍບໍ່ຮູ້ນະທຸກຄົນ. ນີ້ ເພາະວ່າເພິ່ນເປັນຫວັດເປັນໄອກໍປະມານ 2 ທິດແລ້ວ. ໂອເຄ ໄປນຳກັນທຸກຄົນ. ເສັ້ນທາງນີ້ຖ້າຝົນຕົກນີ້ກໍຍາກອີ່ຫຼີເດ້ທຸກຄົນ ເພາະວ່າບາງຈຸດກະທາງຢາງ ແລະບາງຈຸດກໍຈະເປັນດິນແດງ ມັນເພໝົດນະ. ແຕ່ວ່າເດືອນໜຶ່ງນີ້ ເປົ້າໝາຍຫັ້ນຈະມີການສ້ອມແປງທາງ ຫຼືວ່າເຮັດທາງໃໝ່ແບບນັ້ນນະ. ກະມີຄວາມຫວັງຂຶ້ນໃໝ່ນະ ຈະໄດ້ທາງໃໝ່ແບບນັ້ນນະທຸກຄົນ. ແຕ່ວ່າໂຊກດີ ປະມານ 2-3 ມື້ນີ້ແຫຼະທຸກຄົນ ບໍ່ໄດ້ຝົນຕົກເດ້ ກໍເລີຍການເດີນການໄປກໍສະດວກສະບາຍ. ບໍ່ຮູ້ວ່າມື້ອື່ນຫັ້ນ ຕາມທີ່ເຮົາເບິ່ງຝົນຟ້າອາກາດອາດຈະຝົນຕົກຫັ້ນນະ ແຕ່ວ່າມັນບໍ່ແຮງປານໃດນະ. ແຕ່ວ່າຝົນຜ່ອຍເຮັດໃຫ້ທາງກະມື່ນ ທາງປຽກເທົ່ານັ້ນນະ ບໍ່ໄດ້ເຮັດໃຫ້ແຮງຫຼາຍນະ. ໂອ້ຍ ໃນການເດີນເຮົາກໍຕ້ອງລະມັດລະວັງແບບນີ້ນະ. ແຕ່ເຮືອນຫັ້ນໄປຫາສຸກສາລາທີ່ເຮົາໄປເອົາຢານີ້ ກະປະມານ 3 ຫຼັກເດີທຸກຄົນ ເຖິງຈະຮອດນັ້ນໄດ້. ແຕ່ເຮົາບໍ່ຮູ້ວ່າຊົ່ວໂມງທີ່ເຂົາເຈົ້າເຮັດວຽກຫັ້ນ ຈັກທັນຈັກບໍ່ ກໍບໍ່ຮູ້ນະ. ໂອ້ ເສັ້ນທາງນີ້ມັນຍາກຂະໜາດເລີຍ. ສາເຫດທີ່ທາງມັນເພແບບນີ້ກະ ລົດບັນທຸກນ້ຳໜັກເກີນນ້ຳໜັກນະທຸກຄົນ ເຮັດໃຫ້ທາງມັນເພນະ. ເຂົາເຈົ້າອະນຸຍາດກະມີແຕ່ລົດຮຸນໄດ ປະມານ 4-5 ໂຕນເທົ່ານັ້ນ ນ້ຳໜັກທີ່ເຂົາເຈົ້າໃຫ້ອະນຸຍາດໃຫ້ໄປທາງນີ້ໄດ້. ແຕ່ເຫັນວ່າລົດໄປແຕ່ລະເທື່ອຢູ່ນີ້ຫັ້ນ ໂອ້ ປະມານ 30 ໂຕນກໍມີນະ ນ້ຳໜັກ. ຕ້ອງໄປທາງນີ້ ຖ້າມີຄົນອື່ນໄປທາງນັ້ນ ເຮົາກໍຕ້ອງໄປທາງນີ້ ເພື່ອບໍ່ໃຫ້ເສຍເວລານະ. Teman-teman, kita dulu ngai suatang. ໄປກໍຕ້ອງລະມັດລະວັງ. ແຕ່ວ່າເດີນຍາມແດດນີ້ກະ ມັນບໍ່ອັນຕະລາຍປານໃດ, ແຕ່ວ່າຖ້າເດີນຍາມຝົນຕົກນີ້ ອັນຕະລາຍແຮງ, ທັງອັນຕະລາຍ ທັງລຳບາກແບບນັ້ນນະ. ເພາະວ່າທາງມັນຂີ້ຕົມ ທາງມັນດິນແດງ ມັນຈະມື່ນນະ. ໂອ້ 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 ເຈົ້າໝາເອີຍ. ໂອເຄ ນີ້ ສຸກສາລາກິເນ ໂອເຄທຸກຄົນ ດຽວນີ້ເຮົາກະຫາກຳລັງຮອດສຸກສາລາ ບ່ອນທີ່ເຮົາຢາກໄປລົງທະບຽນເອົາຢານະທຸກຄົນ. ແລ້ວກໍຈະເປັນສຸກສາລາກິເນ ນີ້ລູກເຮົາ ເຮົາໄປເອົາຢາແລ້ວເດີລູກ. ຫາຍໄວໆ ຫາຍໄວໆ. ໂອເຄ ນີ້ ສຸກສາລາ ໂຮງໝໍນ້ອຍກິເນນະ. ເຮົາໄປເອົາຢາຢູ່ນີ້ແຫຼະທຸກຄົນ. ເບິ່ງ ໄປເອີ້ນແພດເພິ່ນກ່ອນ. ເພາະລົງທະບຽນກະກຸ ເພາະເຂົາເຈົ້າຍັງເຮັດວຽກຢູ່ ເພາະວ່າຍັງທັນໂມງ ທັນການນະ. ນີ້ ເຕັມໄປດ້ວຍຮູບພາບເດ້. ເບິ່ງ ເປັນໄອບໍ່ລູກ? ໂອ້ ເບິ່ງ ເປັນໄອນະທຸກຄົນເອີຍ. ເປັນໄອແລະຂີ້ມູກໄຫຼຕະຫຼອດນະ. ເວລາກາງຄືນນີ້ກໍບໍ່ໄດ້ຫຼັບບໍ່ໄດ້ນອນເດ້. ກິນເຂົ້າກໍບໍ່ແຊບ ກິນກະສອງສາມຄຳກະເຊົານະ ມີແຕ່ຮ້ອງໄຫ້. Ai á mừng kê ai. Apa hai rot pacai. Kaha. Atok cak. Anda. 10,000 ເລີຍ ສົ່ງທະບຽນເລີຍ. ນີ້ກໍເປັນຢາຂອງເດັກນ້ອຍນະທຸກຄົນ ເພາະວ່າເພິ່ນກະອາການກະຈະມູກໄຫຼ ເປັນໄອ ແລະຮ້ອນຕົ້ນໂຕ ກາງຄືນກໍບໍ່ໄດ້ຫຼັບບໍ່ໄດ້ນອນນະ. ເຮົາກໍໄປເອົາຢາຢູ່ໂຮງໝໍນີ້ແຫຼະທຸກຄົນ. ຄ່າລົງທະບຽນກໍ 10,000. ໂອເຄ ເຮົາໄດ້ຢາແລ້ວນະທຸກຄົນ. ເຮົາມີ ເພິ່ນເບິ່ງ ເພິ່ນກະເຄີຍໄດ້ກິນເທື່ອໜຶ່ງແລ້ວໄດ໋. ໂອເຄ ເບິ່ງຊິຈ່າຍເງິນ. ໂອເຄ ກັບພວກເຮົາ ຈັບດີໆເດີລູກ. ອັນແກ້ວ ເອົາຢາຫັ້ນ ໄປເທົ່າກັນນະ. ມາກິນຢາເດີ. ນີ້ ໂອເຄ. ໂອ້ໂຫ ເຈົ້າ ຄັບ. ໂອເຄ. ໂອເຄ ຄູ່ໄປຄູ່ກັບ. ນີ້ ໂອ້ຍ ດຽວນອນແຕ່ໄຟສັ່ງເພິ່ນ ນີ້ເນາະ ເນາະ. ເລື່ອງເຊວຄົນທຸກເດີ ເລື່ອງເຊວ ຕ້ອງເລື່ອງເຊວຄົນທຸກເດີ. ໂອເຄ ດຽວນີ້ເຮົາກະຮອດເຮືອນແລ້ວທຸກຄົນ. ໄປເອົາຢາແຕ່ໂຮງໝໍເດ້ ມາເອົາຢາກ່ອນ ແລ້ວເຮົາຈະປະສົມຢາ ແລະ ອັນ ໃຫ້ອັນລູກຫັ້ນກິນຢາກ່ອນ. ນີ້ເປັນປະສົມຢາແລ້ວເນາະທຸກຄົນນີ້. ໂອເຄ ຂຶ້ນ ໂອເຄ ເຮົາຢາກຈະປະສົມຢາກ່ອນທຸກຄົນ. ແລະ ເຮົາກໍຈະອ່ານຕາມຄຳແນະນຳຂອງຢານີ້ໄດ໋. ຄຸນປະໂຫຍດຂອງຢານີ້ໄດ໋ ໃສ່ຢາລົດໄຂ້ ແກ້ຕົວຮ້ອນ ອາການ ແກ້ການປວດເສັ້ນ ເຈັບຫົວ ເຈັບແຂ້ວ ປວດແຂ້ວ ປວດເມື່ອຍຕາມກ້າມຊີ້ນນະທຸກຄົນ. ເປັນຢາທີ່ເຮົາບໍ່ຕ້ອງປະສົມແລ້ວນະທຸກຄົນ ເພາະວ່າເປັນຢາ ມັນເປັນນ້ຳແບບນີ້ໝົດນະ. ຍັງມີແຕ່ວ່າເຮົາກະຈະໃຫ້ລູກຂອງເຮົາກິນເລີຍນະ. ໂອເຄ. ໂອເຄ ດຽວກິນ. ໂອ້ໂຫ ນອນ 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 ໂອເຄ ອັນນີ້ ນີ້ກະບົງໃຜບົງມັນ. ໂອເຄທຸກຄົນ ເຮົາໃຫ້ອັນລູກຂອງເຮົາກິນຢາກໍສຳເລັດນະ ກະຢາທີ່ເຮົາໄປເອົາຫັ້ນຕາມໂຮງໝໍນະ ເຂົາເຈົ້າໃຫ້ເຮົາລົງທະບຽນ 10,000 ນະທຸກຄົນ. ໂອເຄ ເຮົາບໍ່ຮູ້ວ່າຖ້າເຮົາໄປຊື້ຫັ້ນກະລາຄາເທົ່າໃດນະ ແຕ່ວ່າເຂົາໃຫ້ເຮົາລົງທະບຽນຊື່ໆນະ. ໂອເຄ ກະມີແຕ່ວ່າສ່ຳນີ້ແຫຼະທຸກຄົນ ຢາກໃຫ້ທຸກຄົນກະໄດ້ເບິ່ງໄດ້ຊົມນະ ມີແຕ່ວ່າຝາກໃຫ້ພີ່ນ້ອງກະຢ່າລືມກົດໄລ ແລະ ກົດແຊ ແລະ ກົດຕິດຕາມເດີ ເພື່ອບ່າວເຕີມ ແລະ ເມຍມີກຳລັງໃຈໃນການອັບເດດຄລິບໃໝ່ໆນະທຸກຄົນ. ໂອເຄ ລາກ່ອນ ໄວ້ເຈີກັນໃໝ່ຄລິບໜ້າ ບາຍບາຍ.